ະບາຍດີ FC ທຸກທ່ານ. ມື້ນີ້ກໍກັບມາພົບກັນໃໝ່ແລ້ວເນາະ ພາຍໃຕ້ທ້ອງຟ້າທີ່ວ່າແຈ່ມໃສດີ. ປັດຈຸບັນນີ້ 11 ໂມງ ແລ້ວກໍ 8 ອົງສາເຊລຊຽສ. ແຕ່ວ່າກ່ອນໜ້ານີ້ທາງບາງບ່ອນກໍມີແຕ່ນ້ຳ. ລັດຖະບານມັນກໍເອົາອັນຊວຍມາກັ້ນໄວ້ ບໍ່ໃຫ້ຄົນໄປຕົກຫັ້ນເນາະ. ແຕ່ວ່າທາງເສັ້ນນີ້ບໍ່ເປັນຫຍັງ ຄົນບໍ່ທ່ຽວຫຼາຍທາງເສັ້ນນີ້ນະ ມີຈີລີນະ. ແຕ່ວ່າໄກເຕີບລາວກໍໄດ້ ຂີ່ມາປະມານ 100 200 ແມັດ ຫຼຽວເຫັນເມັດຂາວໆ ຂາວໆ ຢຸດ ວ່າມັນຕີງແທ້ວ່າ ໂອ້ ແມ່ນນົກແລ້ວ ແມ່ນນົກແລ້ວວ່າ. ກໍພໍດີລົງລົດ ຈອດຄ່ອຍຍ່າງມາບາດນີ້. ແມ່ນບໍ່ ທາງສອງເບື້ອງຫັ້ນ ແມ່ນທີ່ວ່າເຂົາໄຖຫິມະ ແລ້ວມັນໄປກອງຢູ່ແຄມປ່າທັງໝົດນະ. ນີ້ ສູງປະມານ 70-80 ຊັງຕີແມັດເນາະ. ໂອ້ ແຕ່ເກົ່າສູງກວ່ານີ້ ອັນນີ້ມັນ ຄືເວົ້າເມື່ອກີ້ແລ້ວ ມັນເປື່ອຍລົງໄປຫັ້ນນະ ມັນຍຸບລົງໄປນະ. ແຕ່ກໍເປັນແມັດນະ ແມັດປາຍພຸ້ນແຫຼະ ເປັນແອວພຸ້ນແຫຼະ. ທາງເສັ້ນນີ້ຄົນບໍ່ຄ່ອຍຈະມາຫຼາຍເນາະ ເພາະວ່າມັນໄກ. ແຕ່ວ່າຢູ່ເໜືອພຸ້ນກໍມີບ້ານນະ ມີບ້ານຄົນຢູ່ພຸ້ນ. ຖ້າທ່ານຜູ້ໃດຫາກຄິດວ່າ ໂອ້ ຄລິບນີ້ຄັກໆໆ ມັກຫຼາຍຄືກັນ ກໍກະລຸນາຊ່ວຍກົດໄລກົດແຊເນາະ ຫຼືວ່າກົດ Subscribe ເອົາ ຂອບໃຈລ່ວງໜ້າເນາະ. ນີ້ມັນກໍຍ່າງຕໍ່ບາດນີ້ ຍ່າງຈອບໆໆ ມາຫັ້ນແຫຼະ ເພື່ອບໍ່ໃຫ້ມັນເຫັນ. ແຕ່ທີ່ຈິງແລ້ວມັນເຫັນ ເພາະວ່ານຸ່ງເສື້ອສີນ້ຳໝາກກ້ຽງນະ ມັນເຫັນໄກທີ່ສຸດ. ແປວ່າສັດປ່ານະ ເປັນນົກເປັນຫຍັງກໍແຕ່ ເປັນເປັດເປັນຫ່າງກໍແຕ່ ປະເພດສີແດງນີ້ນະ ມັນເຫັນດີ ເປັນເງົາຢູ່ ຍາບໆໆໆ ໄປແຫຼະ. ແຕ່ວ່ານຸ່ງເຄື່ອງທຳມະດາມັນບໍ່ເຫັນນະ ເຫັນມັນໜ້ອຍ. ອັນນີ້ມັນເຄື່ອນທີ່ມາຫາມັນຕະຫຼອດ ມັນກໍຢ້ານເນາະ. ອັນນີ້ກໍເຫຼືອບໍ່ໄກປານໃດທີ່ຈະພໍ້ນົກ. ມາແລ້ວມັນກໍບິນເສີຍ ເຮັດຫຍັງບໍ່ທັນເລີຍ. ສຸນັກນີ້ຊິຄານມາເລືອເອົາ ບໍ່ຍ່າງເລີຍ ເລືອຄືທະຫານນີ້ແຫຼະ. ມັນອາດຈະບໍ່ເຫັນປານໃດ ອັນນີ້ມັນເຫັນຄັກໂພດ. ແຫ່ແລ້ວນົກຊຸດນີ້ນະ ແຕ່ວ່າທ້າຍເດືອນຄືວ່າແລ້ວ ອັນນີ້ກໍເດືອນມີນາເນາະ ແຕ່ເຂົາເປີດຮອດທ້າຍເດືອນໜ້າ ເດືອນເມສາ. ກໍຖືວ່າໂຊກດີ ແຕ່ກີ້ມັນຢູ່ແຕ່ເທິງໆພຸ້ນ ຢູ່ເໜືອໆພຸ້ນ ດຽວນີ້ມັນລົງມາແຄ່ລຸ່ມ. ເພື່ອຊອກຫາອາຫານຂອງມັນເນາະ ມັນກໍຫາລົງກິນລົງມາ ລົງມາ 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 ບໍ່ໄດ້ມີອາຫານມັນກໍຢຸດ. ເຈົ້າມາຂ້ອຍມາ ແລ້ວກໍເປັນໝູ່ເລີຍ. ຕໍ່ໆໄປມັນອາດຈະລົງໄປລຸ່ມໆພຸ້ນອີກ ລົງໄປທາງທິດໃຕ້ພຸ້ນ. ອັນນີ້ຫາກໍມີນີ້ປະມານ 2 ປີເນາະ 2-3 ປີ. ຂໍໂທດເດີທີ່ວ່າ ອັນນ່າ ຮູບມັນເຄື່ອນໄປເຄື່ອນມາ ເຄື່ອນໄປເຄື່ອນມາຫຼາຍ ຍ້ອນເອົາອະໄລມາໃສ່ຫົວເນາະ ເອົາກ້ອງມາໃສ່ຫົວ. ອັນນັ້ນແຫຼະ ຫຼັງຈາກນັ້ນເຂົາກໍຍ່າງເລາະເບິ່ງ ເຫັນແຕ່ຮອຍນີ້ ຄັນເຂົາມາກ່ອນນີ້ ຄືຊິຄັກຢູ່ ມາຕົ້ນເດືອນມົກກະລາ ກຸມພາເນາະ ອັນນີ້ກໍເດືອນມີນາແລ້ວ ໃກ້ຊິຈົບແລ້ວ. ເອົາ ຂອບໃຈຫຼາຍໆເດີທີ່ຕິດຕາມຮັບຊົມ.